ສະບາຍດີ. ສະບາຍດີ. ຊື່ແນວໃດເຈົ້າ? ຊື່ຊິງ. ຊິງ. ອາຍຸຈັກປີເລີຍເຈົ້າ? ຈັກ. ບໍ່ຈື່. ເຈົ້າບໍ່ໄດ້ຮຽນໜັງສືບໍ່? ບໍ່. ອໍ ຕອນນີ້ມີແຟນແລ້ວບໍ່? ຍັງບໍ່ມີ. ກໍຄືມີແຟນກັບງົວເນາະ. ງົວເຈົ້າຈັກໂຕນ້ອງ? ຫົກໂຕ. ຫົກໂຕ. ປາແມ່ນຫຍັງນີ້ນະ? ຈະໃສ່ຫຍັງນີ້? ຈະໄດ້ຫຍັງນີ້? ຮະ? ໂອ້ ເອົາ ພີ່ນ້ອງ ໄດ້ພໍ້ສາວສວຍບ້ານປ່າເດ້ ຄືສາວລາວ ຕອນເປັນສາວໂສດກໍຄືແບບນີ້ນີ້ພີ່ນ້ອງ ຂະຫຍັນເດ້ພີ່ນ້ອງ ມາລ້ຽງງົວຊ່ອຍວຽກອີ່ພໍ່ອີ່ແມ່. ຍາມຮອດບໍ່? ອັນນີ້ເຮືອນຫຼັງນີ້ ເຮັດໄຮ່ຢູ່ພູບໍ່? ອັນນີ້ຫ້ອງນອນເຈົ້າບໍ່ນ້ອງ? ບໍ່ແມ່ນ ໄປນອນເຮືອນໝູ່. ໄປນອນເຮືອນໝູ່. ເປັນຫຍັງສາວລາວຊົນນະບົດນີ້ຫຼາຍໆຄົນ ເປັນຫຍັງຄືບໍ່ຢາກນອນເຮືອນເຮົາເອງ? ມີແຟນແລ້ວ? ຍັງເນາະ. ເລີຍເຈົ້າເອົາຜົວແລ້ວບໍ່? ເອົາຜົວຢູ່ບ້ານໃດເນາະ? ບ້ານຕະ ບ້ານລະລາງ ບ້ານຍະລາງ. ອໍ ຄ່າດອງເທົ່າໃດເອື້ອຍເຈົ້ານະ? ຕອນນັ້ນບໍ່ມີຄ່າດອງນະ. ບໍ່ມີຄ່າດອງ ບໍ່ມີຄ່າດອງເລີຍ. ອໍ ສະແດງວ່າເຈົ້າຕອນນີ້ຄ່າດອງເອົາບໍ່ລ້ານຫ້າ. ເອົາຜົວມາຢູ່ເຮືອນກໍໄດ້ບໍ່? ເຂົ້າໄປນຳໄດ້ບໍ່ມື້ອື່ນບໍ່? ໄດ້ບໍ່? ໄດ້. ມື້ອື່ນລະເຮົາກັບ ຜອ ສີຫອມຈະໄປນຳເດ້. ເຈົ້າ ໄດ້ບໍ່? ໄກບໍ່? ໄກ. ໄກກໍໄປ. ຮອດບໍ່ບ້ານປໍ? ມີຮອດ. ຫຼາຍເນາະງົວເຈົ້າເນາະ. ຜູ້ສາວບໍ່ນີ້ບໍ່? ຜູ້ສາວບໍ່? ຜູ້ສາວ. ໂອ້ ສະບາຍດີ. ສະບາຍດີ. ຊື່ແນວໃດເຈົ້າ? ຊື່ຊິງ. ຊິງ. ອາຍຸຈັກປີເລີຍເຈົ້າ? ຈັກ. ບໍ່ຈື່. ເຈົ້າບໍ່ໄດ້ຮຽນໜັງສືບໍ່? ບໍ່. ອໍ ຕອນນີ້ມີແຟນແລ້ວບໍ່? ຍັງບໍ່ມີ. ກໍຄືມີແຟນກັບງົວເນາະ. ງົວເຈົ້າຈັກໂຕນ້ອງ? ຫົກໂຕ. ຫົກໂຕ. ຢູ່ໃສເຮືອນເຈົ້າ? ທາງໃດ? ທາງນີ້. ອ້າຍຂໍໄປຫຼິ້ນນຳໄດ້ບໍ່? ໄດ້ບໍ່? ປາແມ່ນຫຍັງນີ້ນະ? ຈະໃສ່ຫຍັງນີ້? ຈະໄດ້ຫຍັງນີ້? ຮະ? ໂອ້ ເອົາ ພີ່ນ້ອງ ໄດ້ພໍ້ສາວສວຍບ້ານປ່າເດີທຸກຄົນ. ສາວລາວໝູ່ບ້ານແກ້ງອາລ່ອງ ສາວລ້ຽງງົວ. ສາວໝູ່ບ້ານເຈົ້ານີ້ມີແຕ່ຄົນຂະຫຍັນເນາະ. ເອົາ ພີ່ນ້ອງ ໄດ້ພໍ້ເພິ່ນ ພີ່ນ້ອງ ຄັ້ງແລກເດີພີ່ນ້ອງ. ປົກກະຕິບອມຕາໄປຢ້ຽມໄປຢາມກະໄດ້ພໍ້ແຕ່ສາວໂທສາວໄທ. ມື້ນີ້ໄດ້ພໍ້ນ້ອງຢູ່ກາງທາງ ກໍເລີຍທັກທາຍນ້ອງກ່ອນ. ເວລາເຈົ້າໄປລ້ຽງງົວນີ້ ເຈົ້າຖືເຂົ້າໄປນຳບໍ່? ເອີ ອໍ ໄດ້ອາຫານຫຍັງກິນມື້ນີ້? ໄດ້ກິນປາ. ແມ່ນຜູ້ໃດໄປເອົາປາ ເຈົ້າບໍ່? ອ້າຍເຈົ້າ. ຜູ້ໃດນະ? ແຟນ? ບໍ່ແມ່ນ. ຫຼານ. ເອີ ເອົາ ມື້ນີ້ກະຕາມຕິດວິຖີຊີວິດນ້ອງເນາະທຸກຄົນ ວິຖີຊີວິດສາວລາວ ເຂດຊົນນະບົດ ໝູ່ບ້ານແກ້ງອາລ່ອງ ພີ່ນ້ອງ. ກໍຄືງົວເຈົ້າ ເຈົ້າຈື່ໄດ້ບໍ່ນ້ອງ? ງົວເຈົ້າບໍ່ ຫົກໂຕບໍ່? ຈື່ໝົດ. ໂອ້ ສະແດງວ່າຕອນນີ້ນ້ອງຍັງບໍ່ຈື່ຄືອ້າຍເນາະ. ເບິ່ງທຸກຄົນ ເຂດຊົນນະບົດນີ້ງົວລະໂຄດຫຼາຍເລີຍພີ່ນ້ອງ. ກໍຄືສາວລາວຕອນເປັນສາວໂສດກໍຄືແບບນີ້ນີ້ພີ່ນ້ອງ ຂະຫຍັນເດ້ພີ່ນ້ອງ ມາລ້ຽງງົວຊ່ອຍວຽກອີ່ພໍ່ອີ່ແມ່ ດຳລົງຊີວິດໄປນຳເດີມນຳເດີມ. ສາວລາວເຂດນີ້ ປາ ໄກເຕີບເນາະ ບ່ອນເຈົ້າໄປລ້ຽງງົວນະນ້ອງ. ໃກ້ຊິຮອດບ້ານປໍບໍ່? ໂອ້ ເອົາ ຕາມຕິດວິຖີຊີວິດສາວລາວກ່ອນທຸກຄົນ. ດຽວບອມຕາກະຊິເຂົ້າໝູ່ບ້ານນ້ອງຢູ່ທາງໂນ້ນພີ່ນ້ອງ. ຕອນນີ້ນ້ອງກະຊິເມືອກ່ອນເດີນ້ອງເດີ. ບາຍບາຍ ບາຍບາຍ ຊິນະ ບາຍບາຍ. ເອົາ ເຈົ້າເມືອກ່ອນ ດຽວບອມຕາກະຊິໄປຕາມຕິດວິຖີຊີວິດນ້ອງຮອດຢູ່ບ້ານເລີຍເດີທຸກຄົນ. ເອົາ ທຸກຄົນ ຕອນນີ້ເຮົາກະຊິເຂົ້າໝູ່ບ້ານແກ້ງອາລ່ອງ ເພາະວ່າບອມຕາກະຊິໄດ້ພໍ້ສາວສວຍບ້ານປ່າ ໝູ່ບ້ານແກ້ງອາລ່ອງ. ມື້ນີ້ເຮົາໄປກັບທີມງານເຮົາຫ້າຄົນພີ່ນ້ອງ ແລ້ວກະ ຜອ ສີຫອມ ແລ້ວກະແກ້ວວິໄລ ເຄີຍໂອ້ຍ ແລ້ວກະບ່າວໄຊ ສະຕູດິໂອ ບ່າວບົງ ຟ້າມັງກອງ. ເຮົາກະເດີນທາງມື້ນີ້ເຕັມທີ່ພີ່ນ້ອງ ເພື່ອ FC ໄດ້ຮັບຊົມຄລິບແຕ່ລະຄລິບ. ມື້ນີ້ບອມຕາກະໄດ້ພໍ້ສາວສວຍບ້ານປ່າ ໝູ່ບ້ານແກ້ງອາລ່ອງພີ່ນ້ອງ. ດຽວບອມຕາກະຊິຕາມຕິດວິຖີຊີວິດນ້ອງຢູ່ເຮືອນ ເຮືອນນ້ອງຢູ່ໃສທຸກຄົນເດ້. ນີ້ບັນຍາກາດເຂົ້າໝູ່ບ້ານແກ້ງອາລ່ອງເດີທຸກຄົນ. ໝູ່ບ້ານນີ້ນອກທີ່ສຸດກັບຕົວເມືອງ. ເວລາເຮົາໄປໝູ່ບ້ານນີ້ ເຮົາຕ້ອງຂ້າມເຊລະນອງເດີພີ່ນ້ອງ. ຍາມແລງໆ ເຂົາເຈົ້າກໍມາເຕະຕໍ່. ໂອ້ ສຸດຍອດ ສຸດຍອດ. ອັນນີ້ຈະເປັນໝູ່ບ້ານແກ້ງອາລ່ອງເດ້ພີ່ນ້ອງ ໝູ່ບ້ານແກ້ງອາລ່ອງ. ອີກມື້ອື່ນເຂົາເຈົ້າກະຊິສ້າງສະພານໄມ້ໄລ່ຂ້າມເຊລະນອງພີ່ນ້ອງເອີຍ. ດຽວບ່າວຕາກະຊິຖ່າຍໃຫ້ FC ໄດ້ຮັບຊົມເລີຍ. ວ້າ ເປັນຕາມ່ວນຫຼາຍທຸກຄົນເອີຍ ບັນຍາກາດຍາມແລງເຂດຊົນນະບົດໝູ່ບ້ານນີ້ພີ່ນ້ອງ. ເພາະວ່າບ່າວຕາກະດົນໆເທື່ອໜຶ່ງເດ້ເຂົ້າໝູ່ບ້ານນີ້. ເອົາ ທີມງານເຮົາໄປທາງນີ້. ສະບາຍດີຈ້າ. ໂດຍ ສະບາຍດີ. ປ້າ ກິນເຂົ້າກັບຫຍັງມື້ນີ້ຄືງາມແທ້ເນາະ? ກິນກັບໜໍ່ໄມ້. ກິນກັບໜໍ່ໄມ້. ຕອນນີ້ອ້າຍມາພັກໃຈຢູ່ນຳເຈົ້າໄດ້ບໍ່? ໄດ້. ໄດ້ບໍ່? ໂອ້ ສາວໄທຢູ່ເຮືອນບໍ່ນ້ອງ? ແມ່ນ ຢູ່ເຮືອນ. ຢູ່ເຮືອນ. ເອົ້າ ນ້ອງເອົາຫຍັງຢູ່ເຮືອນນະ? ກໍຂຶ້ນພາອ້າຍຂຶ້ນ. ຫຍັງ? ພາອ້າຍຂຶ້ນເຮືອນກິນເຂົ້າ. ກໍຂຶ້ນມາ ອ້າຍຂຶ້ນເຮືອນ. ຈະເວົ້າຫຍັງນ້ອງ? ຂ້ອຍຊິພາອ້າຍຂຶ້ນເຮືອນ. ອໍ ຊິພາຂ້ອຍຂຶ້ນເຮືອນ. ແມ່ນ. ຈັກໜ້ອຍກ່ອນເດີ ດຽວອ້າຍກໍຊິເລາະໝູ່ບ້ານນ້ອງກ່ອນເດີນ້ອງເດີ. ໂດຍ. ເພາະວ່າເວລາມາຢ້ຽມມາຢາມເຈົ້າ ໄປເມື່ອໃດເຈົ້າກໍໃຈດີເນາະ. ໂອ້ ຂຶ້ນເຮືອນຂຶ້ນຊານ ຂຶ້ນແລ້ວບໍ່ໃຫ້ລົງເລີຍບໍ່? ຂຶ້ນໄປເລີຍ. ບໍ່ໃຫ້ລົງ. ໂອ້ ໃຫ້ຢູ່ເລີຍ. ໃຫ້ຢູ່ເລີຍ. ບໍ່ນ້ອງ ອ້າຍຖາມນີ້ເດີ ອີກຈັກມື້ທີ່ໝູ່ບ້ານນ້ອງເຮັດສະພານໄມ້ໄລ່? ມື້ອື່ນ. ມື້ອື່ນບໍ່? ແມ່ນ. ວັນທີຫຍັງນ້ອງ? ວັນທີ 8. ວັນທີ 8 ເດືອນຫຍັງ? ເດືອນ 12. ເດືອນ 12 ປີຫຍັງນ້ອງ? ບໍ່ຮູ້ປີນະ. ບໍ່ຮູ້ປີບໍ່? ແມ່ນ. ເອົາ ເອົາ. ໂດຍ ສະບາຍດີ. ມາມື້ນີ້ແຕ່ງໂຕງາມເນາະ. ກິນເຂົ້າກັບເພິ່ນເລີຍເດ້ ຄືງາມແທ້ວະ. ກິນກັບໜໍ່ໄມ້. ກິນກັບໜໍ່ໄມ້. ສາວເມືອງກອງກິນໜໍ່ໄມ້ກໍງາມເນາະ. ຜູ້ເລີມານັ້ນ ສາລີ. ໂອ້ ບັດສ່ວນ. ຍັງລົມດີຕະຫຼອດເອີຍເຈົ້າ ສາວໂທ. ໜຶ້ງເຂົ້າແລ້ວບໍ່? ໜຶ້ງແລ້ວ. ໜຶ້ງໄວເນາະ. ອາບນ້ຳແລ້ວບໍ່? ຍັງ. ຍັງ. ອາບນ້ຳຊິເລີຊະໜ້ອຍ. ທາງພຸ້ນ ຫຼືທາງພີ້? ອາບນ້ຳແລ້ວ. ອາບນ້ຳທາງໃດກໍໄດ້ເບິດ. ເຂົ້ານ້ຳຫ້ວຍກໍໄດ້ ອາບນ້ຳສະປາກໍໄດ້. ໜ້ອຍພາໄປອາບເດີ. ດຽວລາວເຂີນກ້ອງ. ໂອ້ ລູກສາວໄດ້ໄປລ້ຽງງົວນຳຄູ່ມື້ບໍ່? ເອີ. ຕອນສວຍໆມາລະໄປເດ້ນີ້. ປະແລປະແລດົງໃໝ່ລະ. ໂອເຄລະ. ໄປແກງໃໝ່ຍັງໄງ? ເອີ. ຊື່ແນວໃດຜູ້ສາວ? ລືມແລ້ວ ຊື່ແນວໃດ? ເຈົ້າລະມືນີ້ ຊິງ. ຊິງ ສາວຊິງ. ໂສດຊິງບໍ່? ໂສດໆຊິງໆ. ເມື່ອຍເນາະ ເພື່ອມາຮອດໝູ່ບ້ານ. ໄລ່ໂງ່ ສາມຄົນເບາະ ໄປລ້ຽງໂງ່ ໄປນະ. ອ້າວ ນ້ອງຊິງ ໄປລ້ຽງໂງ່ທຸກວັນ ທຸກວັນ. ເອົາ ເອົາ ໃສ່ງົວເຈົ້າ ສາວຊິງ. ອັນນີ້ບໍ່ເຄາະມັນນະ? ເອີ ບໍ່ແມ່ນ. ຮະ? ງົວມັນເຂົ້າຄອກເຂົ້າແລ້ວ. ເພາະວ່າຄົນຢູ່ນີ້ເຂົາເຕະຕໍ່ມັນເລີຍ. ແມ່ນ. ຢ້ານ ເອົາອັດເລີຍບໍ່? ເອົາອັດເລີຍ. ອັດເລີຍບໍ່? ໂອ້ ໃຫ້ມັນຢູ່ນີ້ເລີຍ. ເຂົາເຈົ້າບໍ່ຮ້າຍບໍ່ນ້ອງ? ບໍ່ຮ້າຍບໍ່? ເອີ ເອົາ ອ້າຍກໍອັດໄປເລີຍ. ບໍ່ທັນຮອດເຄາະແລງ ບໍ່ທັນຮອດແລງໂມງເນາະ. ອັດໄວ້ ມື້ເຊົ້າລະປ່ອຍມັນ ຮຽບຮ້ອຍ. ໄປ ກັບ ເຮືອນບໍ່ບັດນີ້? ຢູ່ໃສ ຢູ່ໃສເຮືອນເຈົ້ານ້ອງ? ອ້າວ ງົວກໍເຕະຕໍ່ອີກບໍ່? ຍ່າງໄວເລີຍແມ່ ພາກັນເດ້. ອ້າວ ທຸກຄົນ ມື້ນີ້ກະຕາມຕິດວິຖີຊີວິດນ້ອງພີ່ນ້ອງ ຕາມເຖິງເຮືອນເຖິງຊານເລີຍທຸກຄົນ. ໄດ້ພໍ້ສາວສວຍບ້ານປ່າໃນໝູ່ບ້ານແກ້ງອາລ່ອງ. ຜູ້ນີ້ນ້ອງຊາຍ ອາແອມ. ມອນ ຫຼານ ລະມອນ ຫຼານ. ໃສ່ແລ້ວພໍ່ເຖົ້ານະ ເອົາໄປເຖາະ ຜູ້. ສຽງຂ້າງເນາະ. ຍັງຢູ່ໃນລະນະເລີຍ. ຍິ້ມງາມເນາະ. ເອີ ງາມເດ້ລະ ຍັງຍິ້ມເດ້. ຢູ່ໃສເຮືອນເຈົ້າ ເຈົ້າວ່າຍັງບໍ່ຮອດ? ປ້າ ຂ້ອຍຍ່າງປະມານ 3 ກິໂລເດ້. ໄປທຸກມື້ເລີຍ ພໍ່ເຈົ້າບໍ່ໄປຫຼິ້ນກິນ. ມີໂຮງສີເນາະ ສີເຂົ້າທຸກຄົນ. ຍັງບໍ່ຮອດບໍ່? ອັນນີ້ເຮືອນຫຼັງນີ້. ໂອ້ ເອົາ ຮອດເຮືອນລະທຸກຄົນ. ແມ່ນ ແຕກລະກາຍ. ອີ່ພໍ່ບໍ່ນີ້ບໍ່? ໂດຍ. ໂອ້ ປັດຊວນ ແຕກລະກາຍແຫຼະ. ເອີ ແຕກລະກາຍ ແຕກລະກາຍຂາຍເນາະ. ຂາຍ. ເອີ ກິໂລມາແຫຼະນີ້ລະ. ກິໂລ ບໍ່ໄດ້ ໂລ 20,000 20 25. ອໍ 25,000 ເນາະ 25 ຫຼຸດ. ເອົາ ອັນນີ້ພີ່ພໍ່ເພິ່ນ ອັນນີ້ຄືນ້ອງຄົນນີ້ທຸກຄົນ ເດບຸນຕາ. ຕອນນີ້ກະມາຮອດເຮືອນນ້ອງແລ້ວເດີທຸກຄົນ ມາຢ້ຽມມາຢາມເຖິງເຮືອນເຖິງຊານນ້ອງເລີຍ. ປາ ຫິວເຂົ້າແລ້ວເນາະຜູ້ສາວເນາະ. ຢາກກິນເຂົ້າບໍ່? ຍັງບໍ່ຫິວ. ເຈົ້າເຮັດຫຍັງຕອນນີ້ນ້ອງ? ຊິໜຶ້ງເຂົ້າບໍ່? ອໍ ສາກໂທລະສັບ. ປາ ເບິ່ງທຸກຄົນ ເຮືອນນ້ອງ ສາກໂທລະສັບຈຸດນີ້ເລີຍເດ້. ເມື່ອຍບໍ່ລ້ຽງງົວມື້ນີ້? ເມື່ອຍ ເມື່ອຍແຫຼະເນາະ. ເຈົ້າບໍ່ມີອ້າຍບໍ່? ມີ. ມີ. ເປັນຫຍັງອ້າຍເຈົ້າຄືບໍ່ໄດ້ຊ່ອຍເຈົ້າ? ອ້າຍຂຶ້ນພູມານີ້. ຂຶ້ນພູແລ້ວ. ເຮັດໄຮ່ຢູ່ພູບໍ່? ໂດຍ. ໂອ້ ທຸກຄົນເອີຍ ອັນນີ້ຫ້ອງນອນເຈົ້າບໍ່ນ້ອງ? ບໍ່ແມ່ນ ໄປນອນເຮືອນໝູ່. ໄປນອນເຮືອນໝູ່. ເປັນຫຍັງສາວລາວຊົນນະບົດນີ້ຫຼາຍໆຄົນ ເປັນຫຍັງຄືບໍ່ຢາກນອນເຮືອນເຮົາເອງ? ແຕ່ວ່ານອນຢູ່ ແຕ່ວ່າບໍ່ໄດ້ນອນ. ໄປນອນເຮືອນໝູ່ບໍ່? ອໍ ຕອນນີ້ນ້ອງຊິໄປໃສຕໍ່ບັດນີ້? ບໍ່ໄດ້ໄປໃສ. ໜຶ້ງເຂົ້າບໍ່? ແລ້ວແລ້ວ. ເອົາເບິ່ງ ສະແດງວ່າເຮືອນຍັງບໍ່ທັນໜຶ້ງເຂົ້າ. ມີເອື້ອຍໃຜບໍ່? ເອື້ອຍໃຜຢູ່ບໍ່? ຢູ່ກັບເອື້ອຍໃຜບໍ່ຢູ່ເຮືອນ? ເອື້ອຍໃຜມີບໍ່? ບໍ່ມີ. ອໍ ຢູ່ກັບແມ່. ອໍ ເຈົ້າໄປລ້ຽງງົວ ແມ່ໜຶ້ງຖ້າແລ້ວປານນັ້ນ ແມ່ເຈົ້າໜຶ້ງແລ້ວ. ມີແຕ່ໄປອາບນ້ຳແລ້ວເນາະ. ໄປນອນກ່ອນອາບນ້ຳ. ອໍ ຕອນແລງໆ. ເວົ້າລາວເກັ່ງເດ້. ບໍ່ໄດ້ຮຽນໜັງສືເກັ່ງ. ບໍ່ໄດ້ຮຽນເລີຍ. ປ.4 ຢູ່ລະ. ອໍ ຮຽນ ປ.4 ຮຽນ ປ.4. ເອີ ໝູ່ກໍຕາແກງ. ສາວບ້ານແກງລ່ອງນີ້ງາມເດີ. ຕະລົງ. ຫຍັງຕະລົງນະ? ຕະລົງ. ເອີ ຕະລົງ. ລາວໄປລ້ຽງໄກ່ເຕີບໃດ. ມື້ນີ້ໂຊກດີແລ້ວ ຊຸມເຮົາໄດ້ມາເຈີນ້ອງຊິງ ຢູ່ທີ່ບ້ານແກງອະລ່ອງ. ເຮົາກໍທ່ຽວໄປທ່ຽວມາ ຍັງບໍ່ຄ່ອຍໄດ້ເຫັນກັນເນາະ. ຍັງໂສດຍັງຊິງອີ່ຫຼີບໍ່ນ້ອງ? ມີແຟນແລ້ວບໍ່ນີ້? ມີແຟນແລ້ວ? ຍັງເນາະ. ຍັງເນາະ. ໂສດຈັກເປີເຊັນນ້ອງ? ຈັກແຫຼະ. 200. 200 ເປີເຊັນ. ເອີ. ຕື່ນເຊົ້າມານີ້ ໃຜໜຶ້ງເຂົ້າຕອນເຊົ້າ? ແມ່. ແມ່. ອໍ ຈັກໂມງເຈົ້າຕື່ນ? ຕື່ນສວາຍເຕີບບໍ່? 5 ໂມງ. 5 ໂມງ. ໂອ້ ເຊົ້າອີ່ຫຼີຊັ້ນ. ຕື່ນກ່ອນເຮົາອີກ ເຮົານີ້ປະມານ 6 ໂມງ 7 ໂມງ. ແມ່ນ. ເປັນຜູ້ແຊຜູ້ສາວ ເຂົາເຈົ້າຈະຕື່ນເດິກລຸກເຊົ້າ ໜຶ້ງເຂົ້າເປົ່າໄຟຊ່ອຍແມ່ແຫຼະ. ບໍ່ໄດ້ຕຳເຂົ້າແລ້ວເນາະ ບ້ານເຈົ້າມີໂຮງສີເນາະ ດັງວຶນໆແຫຼະ. ຢູ່ບ້ານເຈົ້າກໍມີໂຮງສີບໍ່? ມີ. ອໍ ຄັນໄຟດັບເດ້ ໄດ້ຕຳ? ຕຳ. ອໍ ເຈົ້າກໍຍັງຕຳໄດ້ຢູ່ເນາະ. ສະແດງວ່າຄົກນີ້ຕ້ອງໄດ້ກຽມໄວ້ ຄົກກັບສະເນາະ. ມື້ໃດຟ້າລົມຝົນຕົກ ເພາະວ່າເມືອງນອກນີ້ໄຟດັບປົກກະຕິເດ້. ແມ່ນ ດັບຕະຫຼອດເລີຍ. ສາຍາເມືອງນອກໄຟຟ້າດັບປົກກະຕິ. ຢູ່ກັນຈັກຄົນຢູ່ເຮືອນ? ເຮືອນນີ້? ໂດຍ ຄອບຄົວຢູ່ເຮືອນມີຈັກຄົນ? ຖາມກ່ອນໄດ໋. ສີ່ຄົນ. ສີ່ຄົນເນາະ ມີພໍ່ແມ່. ຫ້າຄົນ ແຕ່ເອື້ອຍມີຜົວແລ້ວ. ອໍ ເອື້ອຍເຈົ້າເອົາຜົວແລ້ວບໍ່? ເອົາຜົວຢູ່ບ້ານໃດເນາະ? ບ້ານ ບ້ານລະລາງ ບ້ານຍະລາງ. ລະລາງ. ອໍ ຄ່າດອງເທົ່າໃດເອື້ອຍເຈົ້ານະ? ຕອນນັ້ນບໍ່ມີຄ່າດອງນະ. ບໍ່ມີຄ່າດອງ ບໍ່ມີຄ່າດອງເລີຍ. ອໍ ສະແດງວ່າເຈົ້າຕອນນີ້ຄ່າດອງເອົາບໍ່ ລ້ານຫ້າ? ໜ້ອຍໂພດເນາະ. ຜູ້ຊາຍກໍມີ ອ້າຍກໍມີບໍ່? ອ້າຍຜູ້ໜຶ່ງ. ບໍ່ທັນໄດ້ແຕ່ງງານ. ງງານລາວກໍເອົາເມຍມາເຮືອນແລ້ວເນາະ ແມ່ນບໍ່? ເຈົ້າເດ ເອົາຜົວມາຢູ່ເຮືອນກໍໄດ້ບໍ່? ໄດ້ບໍ່? ເຕະເຮົາເອົາຢູ່ໃນເຮົາ ໄດ້ ອາສາເຮົາ ໄດ້ເນາະ ໄດ້. ອໍ ສ່ວນຫຼາຍນີ້ ສາວລາວເຂດຊົນນະບົດບ້ານເຮົານີ້ໄປສູ່ຜູ້ບ່າວເນາະ. ສ່ວນຫຼາຍເມືອເຮືອນຜົວເນາະ. ແມ່ນ. ມັກຈວຍກະຢາກແງະເສີຍ. ໂອ້ ຄັນເຮົາເປັນເຂີຍນີ້ ເຮົາມາຢູ່ນຳພໍ່ເຖົ້າແລ້ວ ເຮົາໄປລ້ຽງງົວຄູ່ມື້ແລ້ວ. ແມ່ນ ງົວຫຼາຍເດ້. ເອີ ງົວຫຼາຍ ໄປລ້ຽງງົວກັບແມ່ຄູ່ມື້ຄູ່ມື້ແລ້ວເຮົາ ພາຕິບເຂົ້າໄປ ຫາໜໍ່ໄມ້ພ້ອມ. ກໍແມ່ນເປັນຫຍັງໂດຍ ຈະໂດຍລະ ມັນບໍ່ມີຫຍັງ ມັນເປັນຫຍັງຢູ່ ເປີດຫຼິ້ນແຕ່ມັນເກີດເຫີມໄໝ. ລາວໄປລ້ຽງງົວທຸກມື້ ເຮົາກໍເລີຍບໍ່ເຫັນ. ຕະຫຼອດເລີຍ ມັນບ້ານຕາແກງ ເບິ່ນເດ້ ລະບຽນເດ້. ເພາະໄປຕາໄງນີ້ ໄປຕາໄງມັນໄດ້ໄໝ. ໂອ້ ສາມມື້ເລີຍບໍ່ ເຈົ້າໄປລ້ຽງງົວ? ສາມມື້ແລ້ວ ໄປຕາໄງລະສາມມື້. ເອົາ ພາສາບຣູ ເຫັນໄປນຳລາວເລີຍເດ້. ຫາຢູ່ຫາກິນໄດ້ຢູ່ບ້ານແຕ່ລະມື້ ຫາປາບໍ່? ບໍ່ໄດ້ຫາປາເລີຍ. ເອົ້າ ກິນ ເຈົ້າວ່າເຈົ້າໄດ້ປາມື້ເຊົ້ານີ້ເດ້ ເຈົ້າວ່າເຈົ້າໄດ້ປາ ເຈົ້າເອົາ ເຈົ້າໄດ້ມາແຕ່ໃສ? ຊື້ເອົາບໍ່? ບໍ່ໄດ້ຫາ ອີ່ພໍ່ຫາ ໝູ່ ໝູ່ ອໍ ຫາໜໍ່ໄມ້ ຫາຫຍັງກິນນຳນັ້ນເນາະ ກິນໝາກຖົ່ວໝາກແຕງຕາມຫົວໄຮ່ປາຍນາເນາະ ອາຫານແບບພື້ນບ້ານເນາະ. ເຈົ້າວ່າໄປເຮັດໂຄຊະດອກ ມື້ລາວໄປລ້ຽງງົວ ກໍຄືມື້ອື່ນນີ້ນ້ອງເຮັດຄົວຄືກັນບໍ່ ມື້ອື່ນບໍ່? ລ້ຽງງົວ ລ້ຽງງົວອີກ. ອ້າຍເຮັດຄົວເຂົາ ຈັກຄົນໄປລ້ຽງງົວ? ຜູ້ດຽວ ຜູ້ດຽວໄປ. ໂອ້ ຜູ້ດຽວເຈົ້າ ບໍ່ຢ້ານບໍ່? ຊິໄປລ້ຽງນຳ ບໍ່ຢ້ານເນາະ ເອົາເຂົ້າໃສ່ຕິບແລ້ວໄປສອງຄົນ. ຂໍໄປນຳໄດ້ບໍ່ມື້ອື່ນບໍ່? ໄດ້ບໍ່? ໄດ້ ໄດ້ ເອີ ຈັກໂມງ ຈັກໂມງນ້ອງ ນ້ອງປ່ອຍງົວ? ປະມານ 9 ໂມງ 9 ໂມງ. ມື້ອື່ນລະເຮົາກັບພໍ່ຊິຫອມຈະໄປນຳເດ້. ເຈົ້າ ໄດ້ບໍ່? ໃກ້ບໍ່? ໃກ້ ໃກ້ກໍໄປ. ຮອດບໍ່ບ້ານປໍ? ມີຮອດຕິ ແຖວທົ່ງນາ ເອົາກາຍທົ່ງນາອີກເນາະ. ລ້ຽງຕາມທາງເລີຍບໍ່? ເຂົ້າປ່າບໍ່? ເປັດ ອໍ ລ້ຽງຕາມສວນຕາມປ່າເນາະ. ເອົາ ເປັນສາວຊົນນະບົດ ຮຽນຮອດຫ້ອງ ປ.4 ກໍເລີຍອອກມາເຮັດວຽກຊ່ອຍພໍ່ຊ່ອຍແມ່. ໄດ້ຈັກປີແລ້ວອອກໂຮງຮຽນນີ້? ປະມານ 3 ປີ 3 ປີເນາະ. ແຕ່ແມ່ນຮຽນກໍມັດທະຍົມແລ້ວປານນີ້ເນາະ ເປັນສາວມັດທະຍົມແລ້ວ ຄັນແມ່ນຮຽນຕໍ່ກໍໄດ້. ນີ້ມີຜູ້ຊ່ອຍໄວ້ ພໍ່ແມ່ກໍເລີຍອອກມາເນາະ. ຮຽນຫ້ອງ ປ.4 ຢູ່ບ້ານອາລ່ອງນີ້ ຄັນແມ່ນຮຽນຕໍ່ກໍພຸ້ນແຫຼະ ມສ ເມືອງນອງ. ໂອ້ ອັນນີ້ແຫຼະຊົນນະບົດເຮົານະ ສ່ວນຫຼາຍຜູ້ສາວນີ້ກະຄ່ອຍໄດ້ຮຽນຈົບມັດທະຍົມຕົ້ນ ຫຼື ມັດທະຍົມປາຍນະ ປະຖົມ ບາງຄົນກະຈົບປະຖົມ ບາງຄົນກະບໍ່ໄດ້ຈົບໄປ ແຕ່ເຂົາເຈົ້າຮຽນເກັ່ງນີ້ແຫຼະ ຈົບປະຖົມ ອ່ານໄດ້ລຽບຮ້ອຍ. ແມ່ນ ມາແຊັດມາຕອບປັບໆເລີຍ. ເອີ ແມ່ນບໍ່? ມີຄົນແຊັດມາຢູ່ບໍ່? ມີເນາະ. ສ່ວນຫຼາຍຜູ້ບ່າວມາແຕ່ບ້ານໃດແຊັດຫາເຈົ້າ? ທຸກບ້ານເລີຍ ທຸກບ້ານເລີຍ ຢູ່ບ້ານນີ້ເລີຍ. ອໍ ຜູ້ບ່າວຢູ່ບ້ານນີ້ ເສັດເຮົາ ອົກຫັກແລ້ວເນາະ.